ບົດບາດພຸດທະສາສະໜາທີ່ມີຕໍ່ສັງຄົມລາວ. ໜຶ່ງ ບົດບາດວັດ, ສອງ ບົດບາດພະສົງ, ສາມ ໜ້າທີ່ພະສົງ, ສີ່ ໜ້າທີ່ຊາວບ້ານ. ບົດບາດພະພຸດທະສາສະໜາທີ່ມີຕໍ່ສັງຄົມລາວ. ພະລັດຕະນະໄຕມີພະພຸດ, ພະທຳ ແລະ ພະສົງ. ພະພຸດຄືພະພຸດທະເຈົ້າເຮົາ ຜູ້ນຳຄຳສອນ, ຜູ້ບັນລຸທຳຂັ້ນສູງສຸດ ແລະ ນຳຄຳສອນມາ, ຜູ້ຄົ້ນພົບ ເໝືອນອັນເບີດ ໄອນສະຕາຍ ຄົ້ນພົບສູດເຄມີ, ເໝືອນອາຣິສໂຕເຕີນ ເໝືອນອີ່ຫຍັງກໍແລ້ວແຕ່, ພະພຸດທະເຈົ້າເຮົາຄືກັນ ເປັນນັກວິທະຍາສາດ, ແຕ່ບໍ່ແມ່ນນັກວິທະຍາສາດ, ເປັນນັກສາສະໜາ, ເປັນສາສະດາ, ຄົ້ນພົບຄຳສອນໂດຍສັດຈະທຳ, ໂດຍທຳມະຊາດ. ພຸດທະເນາະ ໝາຍເຖິງຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ດັ່ງນັ້ນ ພວກເຮົານີ້ກໍເປັນພຸດທະຂະນ້ອຍ. ພຸດທະ ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ທຳມະ ຄືຄຳສັ່ງສອນຂອງພະພຸດທະເຈົ້າ. ພະສົງເປັນໃຜ? ພະສົງເປັນລູກຊາວບ້ານ. ແນ່ນອນ ພະສົງເກີດລູກເອງບໍ່ໄດ້, ຊິໃຫ້ແມ່ຂາວເກີດກໍບໍ່ໄດ້, ຜິດບັກໃຫຍ່ເລີຍແຫຼະ. ຕ້ອງເອົາລູກຊາວບ້ານມາບວດ. ອາຈານຄຳຫຼ້າບໍ່ຢາກໄດ້ລູກປານໃດກໍໄດ້ບໍ່ໄດ້ແຫຼະ, ຕ້ອງໄປເອົາລູກຊາວບ້ານມາເປັນລູກຕົວເອງແຫຼະ, ແມ່ນຕົວະ. ເພາະສະນັ້ນ ພະສົງນີ້ເກີດຈາກຄຳວ່າລູກຊາວບ້ານ. ພະສົງເປັນຊຸມຊົນທີ່ເກີດສັດທາ. ນີ້ແຫຼະ ພວກເຮົານີ້ແຫຼະນີ້ ຊຸມຊົນເກີດສັດທານີ້. ຄັນບໍ່ສັດທາບໍ່ບວດ, ຄັນບໍ່ສັດທາບໍ່ມາອຸປະຖຳ. ສັດທາ, ສັດທາແປວ່າຄວາມເຫຼື້ອມໃສ, ສັດທາແປວ່າຄວາມເຊື່ອ, ຄວາມເຊື່ອ. ປາສາທະ ຄວາມເຫຼື້ອມໃສ. ພະສົງເປັນໜຶ່ງໃນອົງປະກອບພະລັດຕະນະໄຕ. ພະສົງເປັນສະຖາບັນໜຶ່ງ ຄືອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ເຫັນບໍ່? ເປັນພະສົງໃດນັ້ນ, ບໍ່ແມ່ນພະພຸດທະເຈົ້າ, ພະສົງ. ພະສົງເປັນອົງປະກອບໜຶ່ງໃນພະລັດຕະນະໄຕ. ພະສົງເປັນສະຖາບັນໜຶ່ງຢູ່ໃນປະເທດນີ້, ເປັນສະຖາບັນໜຶ່ງ ແມ່ອອກພໍ່. ເພາະສະນັ້ນ ນາຍບ້ານແມ່ນເປັນຜູ້ອຸປະຖຳໃຫຍ່ທີ່ສຸດແຫຼະ, ເປັນຜູ້ດູແລວັດວາສາສະໜາ. ຢູ່ໃນຫຼັກທຳອະປະລິຫານິຍະທຳເຈັດນີ້ ການນຳອຸປະຖຳສະມະນະສີ່ພາມ ຢູ່ໃນໜຶ່ງໃນເຈັດຂໍ້ ເຫັນບໍ່? ເພາະສະນັ້ນ ສະຖາບັນໜຶ່ງ ຕັ້ງແຕ່ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງການພຸດທະສາສະໜາສຳພັນລາວແຂວງນະຄອນຫຼວງ, ອົງການພຸດທະສາສະໜາສຳພັນລາວເມືອງ, ຈົນຮອດຂັ້ນວັດ. ນີ້ຄືສະຖາບັນສົງ. ພະສົງມີໜ້າທີ່ຫຍັງແດ່? ໜ້າທີ່ພະສົງ ສຶກສາຮ່ຳຮຽນ, ເຫັນບໍ່? ໜ້າທີ່ປະກອບການຊ່ວຍເຫຼືອແກ້ໄຂບັນຫາສັງຄົມ. ນີ້ ພະອາຈານຢ່າຊິວ່າເດ້ ຂ້ານ້ອຍເຄີຍລົງເມດຕາທຳນີ້ ເຄີຍໄປສອນເລື່ອງໂລກເອດ. ໂອ້ ຖືກໂຈມຕີ. ເຂົາເຂົ້າໃຈວ່າ ອັນເຂົາວ່າພະເມດຕາທຳມາຫຍັງ? ມາອົບຮົມໃຫ້ແກ່ຜູ້ຕິດເຊື້ອໂລກເອດ. ເອົ້າ ຊິໄປຈັບໂລກເອດຊັ້ນບໍ່? ເພິ່ນວ່າ ແນວສົກກະປົກ ວ່າຊັ້ນ ຜູ້ເຖົ້າໄດ້ເວົ້າ. ມັນບໍ່ແມ່ນ, ພະນີ້ເອົາທຳມະໄປສອນ. ຕອນນັ້ນອອກຕົນຍາດໂຍມຮູ້ບໍ່? ພະອາຈານຮູ້ບໍ່? ໂລກເອດ ມັນເຂົ້າມາສູ່ລາວທຳອິດນີ້ ຄົນລາວລັງກຽດກັນ, ໄລ່ກັນໄປຢູ່ຖຽງໄຮ່ຖຽງນາພຸ້ນໃດ໋ ຜູ້ໃດຕິດເອດ. ເຫັນບໍ່? ເກີດການຈຳແນກລັງກຽດ, ຜິດຫຼັກທຳແລ້ວຕົວນີ້. ແລະຄົນຕິດເອດຍ້ອນຜິດຫຼັກທຳ, ໂດຍສະເພາະສິນຫ້າຂໍ້ສາມ. ເຫັນບໍ່? ທຳມະອີກແລ້ວແມ່ນບໍ່? ນີ້ ຄົນຕິດເຊື້ອໂລກເອດແລ້ວຈິດໃຈອ່ອນແອຄອນແຄນ, ຕ້ອງເຮັດຫຍັງ? ຕ້ອງໄປພາເຂົານັ່ງສະມາທິ, ເສີມສ້າງສະຕິປັນຍາ ໃຫ້ເຂົາຕັ້ງສະຕິໄດ້, ເຮົາກໍມີມະໂນທຳ, ບໍ່ເກັບໂກດ ເກັບຄຽດ ເກັບແຄ້ນ. ນີ້ແຫຼະຄືພະສົງ, ບໍ່ແມ່ນວ່າຊິໄປຄົວ ໄປສີດຢາຄືທ່ານໝໍ, ບໍ່ແມ່ນ, ໄປເທດທຳມະໃຫ້ເຂົາຟັງ. ເຫັນບໍ່? ແກ້ໄຂບັນຫາສັງຄົມກັນເນາະ. ຊຸມຊົນລັງກຽດກັນ ກໍໄປແກ້ໄຂບັນຫາໃຫ້ຄົນຮັກກັນ, ໃຊ້ຫຼັກພົມມະວິຫານສີ່ ເມດຕາ ກະລຸນາ ມຸທິຕາ ອຸເບກຂາ. ໜຶ່ງ ອະລິຍະສົງ, ອະທິບາຍກ່ອນ, ອະລິຍະແປວ່າປະເສີດ, ສົງຜູ້ປະເສີດ. ໝາຍເຖິງສົງທີ່ເຖິງທຳແລ້ວ, ຄູບາອາຈານຜູ້ຫຼັກຜູ້ໃຫຍ່. ທີສອງ ສົມມຸດຕິສົງ, ໂຕນີ້ເລີ່ມຕົ້ນເປັນສົງຄູ່ມື້ນີ້. ຄັນຊັ້ນເພິ່ນໃສ່ຈັ່ງໃດຂະນ້ອຍ ພະອາຈານເພິ່ນບວດ? ສັງຄະ ສົມມຸດຕົວທ່ານນີ້ ຫຼືຊື່ນາຄະ ຄັນມີສາຍາກໍໃສ່ສາຍາ ເຫັນບໍ່? ສົມມຸດແມ່ນບໍ່? ສົມມຸດເດ້ນະ ສົມມຸດກ່ອນຂ້ານ້ອຍ ແລ້ວກໍມາຝຶກເອົາ ດຽວກໍກາຍເປັນອະລິຍະສົງ. ຊິເປັນອະລິຍະສົງໄດ້ກໍເລີ່ມຕົ້ນຈາກໂສດາບັນ ສະກິທາຄາມີ ອະນາຄາມີ ອະລະຫັນ ເຫັນບໍ່? ອະລະຫັນນີ້ລອງຈາກພະພຸດທະເຈົ້າເລີຍ ເຫັນບໍ່? ສົມມຸດເດ້ຂ້ານ້ອຍ ບໍ່ແມ່ນບວດດ້ວຍເອຫິພິກຂຸອຸປະສຳປະທາໃດ. ອ້າວ ບົດບາດວັດ ໜຶ່ງ ເປັນສະຖານສຶກສາຮ່ຳຮຽນ ໄດ້ຮຽນຄູ່ມື້ ຄູ່ມື້ນີ້ແມ່ນແຕ່ວ່າກະຊວງສຶກສາເອົາໄປສອນແມ່ນບໍ່? ແຕ່ກໍຍັງມີບ່ອນຮຽນຄືເກົ່າ ຍັງໄດ້ຮຽນຄືເກົ່າ. ແມ່ອອກ ແມ່ອອກມາຈຳສິນແປດ ແມ່ອອກມາຟັງເທດ ນີ້ເດ້ ມາຮຽນໄດ໋ນີ້ນະ ມາຮຽນໄດ໋ນີ້ນະ ແມ່ນຕົວະຂ້ານ້ອຍ ຫຼືວ່າມາອີ່ຫຍັງນີ້ນະ? ມານັ່ງຫາຍໃຈຊື່ໆບໍ່? ຫຼືວ່າມາແນມເບິ່ງໜ້າຜູ້ເທດ ແລ້ວກໍຍິ້ມໃສ່ກັນ ຍິ້ມໄປຍິ້ມມາຢູ່ຫັ້ນນະ ຜູ້ເມື່ອຍຍິ້ມກໍເຫງົານອນ. ບໍ່ແມ່ນ ມາຮຽນໄດ໋ນີ້ຂ້ານ້ອຍ ມາຮຽນໄດ໋ນີ້. ອ້າວ ສອງ ເປັນສະຖານສົງເຄາະ ເຫັນບໍ່? ດຽວນີ້ອາຈົວຢູ່ນຳຂ້ານ້ອຍນະ ບວດເນນເບິ່ງແລ້ວນີ້ ອາຈົວຢູ່ນຳຂ້ານ້ອຍນີ້ 16 ຄົນ ບໍ່ສິກ ແລະຜູ້ມານີ້ ສ່ວນໃຫຍ່ພໍ່ແມ່ຄອບຄົວຄ່ອນຂ້າງຈະບໍ່ສົມບູນໃດ໋ ບາງເທື່ອກໍມາແຕ່ເຂດຊົນນະບົດ ມາແຕ່ເໜືອ ມາແຕ່ໃຕ້. ພະສົງກໍຕ້ອງສົງເຄາະ. ຂ້ານ້ອຍເຊື່ອວ່າພະອາຈານຄຳຫຼ້າ ພະອາຈານສະໜອງ ມີພະສົງລູກເນນມາຢູ່ນຳ ອາໄສໄປເພິ່ງ. ເວົ້າເປີດເຜີຍ ຂ້ານ້ອຍບໍ່ປິດບັງ ຊິເວົ້າໃຫ້ແມ່ອອກຟັງເດີຂ້ານ້ອຍ ຂໍອະນຸຍາດ. ພໍ່ອອກແມ່ອອກເອົາລູກມາບວດຫັ້ນນະ ພໍ່ອອກຕັດຄ່າໃຊ້ຈ່າຍໄປຫຼາຍເຕີບ ຈິງ. ເອົ້າ ໄລ່ເລີຍ ໜຶ່ງ ເຂົ້າກິນບໍ່ໄດ້ຊື້ໃຫ້ມັນກິນແລ້ວ ມັນມາຂໍແມ່ອອກກິນຢູ່ວັດພີ້ ຍ່າງບິນທະບາດນຳຍາຄູ ແມ່ອອກໄລ່ໂລດ ຄາບໜຶ່ງເທົ່າໃດລູກເຈົ້າກິນເຂົ້າ ແມ່ນບໍ່? ຕື່ນມານີ້ ອີ່ແມ່ກິນເຂົ້າ ເບິດແລ້ວ 20,000 ກີບນະ ອີ່ແມ່ໄປໂຮງຮຽນ ເບິດແລ້ວ 20,000 ກີບ ມາຕອນແລງ ອີ່ແມ່ກິນເຂົ້າ ເບິດແລ້ວ 20,000 ກີບ ຕ່ຳສຸດມື້ໜຶ່ງ 60,000 ເຈົ້າຈ່າຍມັນ. ເປີດເທີມໄດ້ຊື້ສົ້ງຊື້ເສື້ອ ຊື້ປຶ້ມ ຊື້ບິກ ຊື້ສໍ ແມ່ນບໍ່? ພວກນັ້ນພວກຈິບຫາຍເດ້ ພວກນັ້ນນະ. ເປັນຫຍັງຢ່າວ່າຊັ້ນ? ຢາກໄດ້ໂທລະສັບກະແອວແມ່ນບໍ່ແຫຼະ? ພໍ່ແມ່ຫາຊື້ໃຫ້ ບໍ່ຊື້ໃຫ້ເຮັດປະຊົດ ໄປເສບຢາ ໄປທ່ຽວ ໄປຫຼິ້ນ. ນີ້ສັງຄົມຄູ່ມື້ ບໍ່ຮຽນອີກ ບາງເທື່ອນີ້ຫຼິ້ນແຕ່ເກມ ຕັດໄປບັກຫຼາຍໆແມ່ນບໍ່? ຕໍ່ມາບາດນີ້ ເຮືອນບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ຈັ່ງຊີ້ຄູ່ມື້ ໄດ້ເຊົ່າບໍ່ເຮືອນ? ບໍ່ໄດ້ເຊົ່າ ມາຢູ່ວັດ ນອນໄປເລີຍ ກຸຕິກຸຕ່າງ ຢູ່ແບບສະມະຖະ ເນນນ້ອຍ ຜ້າຄຸມເປັນອາທິດກໍບໍ່ຊັກ ເໝັນປານໝາ. ບໍ່ໄດ້ເວົ້າຢູ່ນີ້ເດີ ເວົ້າຢູ່ບ່ອນອື່ນ. ແຖມຂີ້ຄ້ານພ້ອມ ບາງອົງນີ້ ຜ້າຄຸມເກົ່າແລ້ວ ເໝັນແລ້ວບໍ່ຊັກເດ້ ນອກຈາກບໍ່ຊັກ ຖິ້ມມ້ຽນ ໄປລອຍເອົາຂອງໝູ່ໃໝ່ໆ ແສ່ຮີດເອົາຊະບາດນີ້. ນີ້ຕ້ອງໄດ້ສອນ ເພາະວ່າເຂົາເຄີຍຢູ່ນຳພໍ່ນຳແມ່ແມ່ນບໍ່? ມາຈາກໂຮງຮຽນແກ້ສົ້ງຖິ້ມປຶບ ແມ່ກໍຊັກໃຫ້ແລ້ວບາດນີ້ ເອົາເຂົ້າເຄື່ອງຊັກຜ້າແມ່ນບໍ່? ລີດໃຫ້ ຕື່ນມາອາບນ້ຳໃຫ້ ແຕ່ງໂຕໃຫ້ ໄປໂຮງຮຽນ. ໂອ້ ເຈົ້ານາຍໃຫຍ່ ເກີດມາເປັນເຈົ້ານາຍແລ້ວ ລູກໃນເມືອງນະ. ເພິ່ນໄປຢູ່ວັດບໍ່ໄດ້ໃດ໋ ຂ້ອຍຕີຄ້ອງ 3 ໂມງເຄິ່ງ 4 ໂມງຕ້ອງໄຫວ້ ໄປໄຫວ້ນັ່ງເຫງົານອນ ຂ້ອຍເອົານ້ຳຫົດ ນອນບໍ່ຕື່ນ ບໍ່ໄປບິນບາດ ຂ້ອຍເອົານ້ຳຫົດ. ເອົາຊັ້ນໂລດເດ້ ເຕັມກຸຕິເລີຍດຽວນີ້ ຫ້ອງລະສີ່ ຫ້ອງລະຫ້າ ຫ້ອງລະສາມ. ມີແຜນການວ່າຊິປຸກເປັນແບບຫ້ອງແຖວ ປຶບໂລດ ໃຫ້ຢູ່ເປັນຫ້ອງແຖວເລີຍ ບໍ່ຕ້ອງເຮັດໃຫຍ່ນະກຸຕິ ເຮັດຫ້ອງແຖວເລີຍ ມຸງສັງກະສີ ແອ້ມຝາ ເກີນມັນຢາກຢູ່ນຳຫຼາຍ. ເຫັນບໍ່? ປະຢັດແມ່ນບໍ່? ປຶ້ມບໍ່ມີ ຄູບາເອົາໃຫ້ ເຫັນບໍ່? ບິກບໍ່ມີ ຄູບາເອົາໃຫ້. ພະເພິ່ນເມດຕາໃດ໋ແມ່ອອກ ຄູບາອາຈານເພິ່ນຮັກລູກເນນໃດ໋ ລວມທັງອາດຕະມາພ້ອມ ທັງທີ່ຮູ້ໄດ້ບໍ່ແມ່ນລູກຕົວເອງ ຫາກຮັກນະ ແມ່ນບໍ່? ຊິວ່າລູກເມຍກໍບໍ່ແມ່ນ ຈັກມາແຕ່ທາງໃດ ບໍ່ຮູ້ຮອດພໍ່ຮອດແມ່ມັນ. ກໍຍັງຮັກມັນອີກໄດ້ຫັ້ນນະ. ເບິ່ງແມ ຄັນວ່າລູກເມຍເກົ່າກູມາບວດນຳ ກໍຈັກຊິບໍ່ຊິຮັກມັນນະ. ອາຈານສະຫຼອງ ຍາພໍ່ຄຳຫຼ້າມາບວດ ຊິມີລູກເມຍໃໝ່ ເມຍເກົ່າ. ອ້າວ ຕໍ່ໄປ ສົງເຄາະສະຖານທີ່ປະຕິບັດທຳ ເຫັນບໍ່? ນີ້ແມ່ອອກເບິ່ງນີ້ ຕິດເຊື້ອໄດ໋ນີ້ ໂລກເອດໄດ໋ນີ້. ເຂົາດີແລ້ວ ບາງຄົນກໍຕາຍໄປແລ້ວ. ໂຄງການນີ້ປິດໄປແລ້ວ ເລື່ອງໂຄງການອົບຮົມທຳມະ ຫຼືວ່າວິປັດສະນາກຳມະຖານໃຫ້ກັບຜູ້ຕິດເຊື້ອໂລກເອດ ຈົບໄປແລ້ວ ຈົບຕັ້ງແຕ່ປີ 2012 ປິດໄປ. ດຽວນີ້ມີແຕ່ສອນໂຮງຮຽນ ອອກຕົວໂຍມ ສອນໂຮງຮຽນ 12 ແຫ່ງຢູ່ໃນນະຄອນຫຼວງ. ນີ້ ແມ່ນໄດ໋ນີ້ ປົນກັນ ປົນກັນ ມີຊາວໜຸ່ມພາມາແດ່ ມີຜູ້ຕິດເຊື້ອໂດຍຕົງແດ່. ນີ້ ມານັ່ງຢູ່ວັດ ພວກອາດຕະມາ ພິພິທະພັນ ເຫັນບໍ່? ບົດບາດວັດເປັນພິພິທະພັນນີ້ ລິງລາຍນີ້ ມາເບິ່ງໂລດຢູ່ວັດ. ຄັນຢາກຮູ້ວ່າສະຖາປັດຕະຍະກຳລິງລາຍຂອງລາວເຮົາມີຫຍັງ ມີຫຍັງ ມາເບິ່ງຢູ່ວັດ. ນີ້ ຫ້ອງສະໝຸດເປັນຫໍໄຕ ແຕ່ລະວັດຕ້ອງມີຫໍໄຕເດີ ຂ້ານ້ອຍເດີ ຄູບາອາຈານ. ຢ່າງໜ້ອຍມີຈັກຫຼັງນ້ອຍໆໜຶ່ງ ໄດ້ປຶ້ມຫຍັງກໍມາປະໄວ້ຫັ້ນ ຂ້ານ້ອຍ. ຍາຄູລຸ້ນໃໝ່ນີ້ເຮັດຫຼັງນ້ອຍໆ ມີຫ້ອງແອ ມີບ່ອນນັ່ງ ໂຕະນັ່ງ ມີນັ່ງກັບພື້ນ ໃຫ້ລູກຫຼານໄດ້ ເວລາວັນສິນເຂົາມານຳພໍ່ແມ່ ໃຫ້ເຂົ້າໄປອ່ານໜັງສື ຂ້ານ້ອຍເນາະ. ປຶ້ມກາຕູນກໍໄດ້ ຂ້ານ້ອຍ ບໍ່ຈຳເປັນຕ້ອງປຶ້ມທຳມະ ເພື່ອລູກເພື່ອຫຼານໄດ້ເຂົ້າມາສຶກສາ. ນິມົນເຮັດ ຂ້ານ້ອຍ ມີໂອກາດ. ຂ້ານ້ອຍ ຢູ່ວັດຂ້ານ້ອຍ ຍັງຊິເຮັດຄືວັດອາຈານດາວສະເດັດ ມີຮ້ານກາເຟ ມີຫ້ອງອ່ານປຶ້ມ ມີບ່ອນສົນທະນາ ໝ່ອງແຊັດ ອີ່ຫຍັງກໍຊິຈັດໄປເລີຍ ຄັນມີໂອກາດ. ມີແຜນຢູ່ໃດ໋ ຢາກເຮັດ. ຄົນມາກິນກາເຟ ເອົ້າ ໄປສົນທະນາທຳ. ອາດຕະມາໄປໄດ້ບົດຮຽນຈາກເກົາຫຼີ ຢູ່ຫຼັງພູພຸ້ນນະວັດ. ຜູ້ເຖົ້າມາປະຕິບັດທຳນະ ເລີກພັກຜ່ອນປະຕິບັດທຳ ເຂົາມາກິນກາເຟ ມີປຶ້ມອ່ານ ແລະກະກາເຟຫັ້ນບໍ່ໄດ້ຈ່າຍແມ່ອອກ ແຕ່ໃຫ້ປ່ອນຕູ້ ປ່ອນຕາມໃຈຊອບ ຢາກປ່ອນເທົ່າໃດກໍປ່ອນ ຜູ້ໃດບໍ່ອາຍກໍປ່ອນໜ້ອຍໆ ຜູ້ໃດອາຍກໍປ່ອນສົມຄວນ. ຢ່າງເຊັ່ນເຄີຍກິນຢູ່ນອກຈອກເທົ່າໃດ ຈອກ 65,000 ກີບ ກໍປ່ອນ 65,000 ກີບ ຄັນປ່ອນໜ້ອຍກວ່ານັ້ນກໍອາຍໝູ່ ປ່ອນຟຣີໄດ້ຫັ້ນນະ ກິນຟຣີ ແຕ່ວ່າໃຫ້ປ່ອນຕູ້. ຢູ່ເກົາຫຼີເດີ ຢູ່ເກົາຫຼີມີນະ. ອ້າວ ຕໍ່ໄປ ບ່ອນປະກອບພິທີກຳ ເຫັນບໍ່ ພວກເຮົາມາສາລານີ້ແມ່ນປະກອບພິທີກຳ ໄຫວ້ພະຮັບສິນ ເສຍເຄາະ ສະເດາະເຄາະ. ວັດອາຈານສະຫຼອງນີ້ ສູດກະໂທງພ້ອມ ສູດຫົດນ້ຳພ້ອມ ດູໝໍ້ ດູລາຍມື ເຮັດທຸກຢ່າງເລີຍ. ຕໍ່ໄປ ນີ້ເຫັນບໍ່ ເດັກນ້ອຍມາປະຕິບັດທຳໄດ໋ນີ້ ເຂົາເອີ້ນວ່າອາສາສະໝັກລຸ້ນຈິ້ວ ສ່ຳນາງນ້ອຍນັ້ນແຫຼະ. ນີ້ ຢ່າຊິວ່າເດັກນ້ອຍນັ່ງສະມາທິບໍ່ເປັນ ພວກອາດຕະມານີ້ສອນຕັ້ງແຕ່ອະນຸບານ ອະນຸບານຈັນທະວອນຫັ້ນເດ້ ເຫັນບໍ່? ນີ້ ແມ່ນເບິດນີ້ ເປັນສະຖານທີ່ປະຊຸມຂອງຊາວບ້ານ ເປັນສູນສິລະປະວັດທະນະທຳ ເຫັນບໍ່? ນີ້ ການກາບການໄຫວ້ ເປັນຄັງພັດສະດຸ ເຄື່ອງໃຊ້ຂອງສອຍ. ດຽວນີ້ບໍ່ຄ່ອຍມາຢືມວັດເນາະ ມີແຕ່ໄປເຊົ່າແມ່ນບໍ່? ແຕ່ກ່ອນມາຢືມວັດ ວັດອາດຕະມາຍັງມີຜູ້ມາຢືມໃດ໋. ເວລາຄົນຕາຍເນາະ ເຮືອນດີ ອາຈານຢືມສາດແດ່ນະ ຢືມຖ້ວຍແດ່ ເອົາ ບາງທີຖ້ວຍແຕກກໍບໍ່ບອກເຮົາ ມາສົ່ງໃຫ້ ຄົບເດີອາຈານ ວ່າຊັ້ນ. ບາງເທື່ອສາດເອົາໄປເຮືອນບຸນ ໄປປູເດີ່ນບ້ານພຸ້ນໃດ໋ ແທນທີ່ຊິປູເຮືອນ ມັນເຫຼືອປູເຮືອນ ມາປູເດີ່ນບ້ານ. ພະລົງເມືອນີ້ກໍເຕັ້ນອີເລັກໂທນກັນບາດນີ້ ເກີບສົ້ນຍ່ອງຢຽບສາດຂ້ອຍອີກ ຂາດ. ເອົາມາສົ່ງກໍບໍ່ບອກວ່າສາດຂາດອີກນະ ຄົບຕາມຈຳນວນອາຈານ ວ່າຊັ້ນ. ໂອ້ຍ ຈະແມ່ນສາດຂາດກໍເງິນເພິ່ນນັ້ນແຫຼະ ຊື້ຊ່ວຍເນາະ ເຮົາບໍ່ໄດ້ຊື້ດອກ ແຜ່ເອົາ. ອ້າວ ວັດເປັນສານຕັດສິນຄະດີ. ແຕ່ກີ້ເພິ່ນມີຄະດີກັນເລື່ອງດິນ ມູນດິນມັງ ເລື່ອງຜົວເມຍ ບາງທີມາຫາຍາຄູ ຍາຄູອົບຮົມໄກ່ເກ່ຍໄດ໋. ຍາຄູອົບຮົມໄກ່ເກ່ຍນະ ຄືບໍ່ຄັກ ຍຸຕິທຳ ເຄີຍມີຢູ່ຊົນນະບົດເນາະ. ວັດເປັນບ່ອນໃຫ້ຄຳແນະນຳປຶກສາແກ່ຊາວບ້ານ ເຫັນບໍ່? ມີຫຍັງກໍມາປຶກສາ. ແຕ່ຄູ່ມື້ນີ້ມາ ອາຈານເອີຍ ຝັນດີຢູ່ບໍ່ເນາະ? ໂອ້ຍ ຊິມາປຶກສາອີ່ຫຍັງອັນນັ້ນນະ ຢາກໄດ້ກໍໄປຊື້ເອົາໂລດ ເຂົາຫວ່ານກາລະພຶກກໍເປີດເອົາ ຊື້ເອົາ ຊື້ເອົາ ບໍ່ໄດ້ຖືກຈັກບາດເລີຍ. ຍາຄູບາງຄົນກໍທຳທ່າເຊື່ອງໃບຖົງໃນກາລະພຶກ ໄປບ້ານ ເອົ້າ ຢາກໄດ້ເອົາເດີ ເພິ່ນວ່າ ໄປຊື້ບໍ່ຖືກຊ້ຳ. ອ້າວ ວັດເປັນສະຖານທີ່ພະຍາບານທາງດ້ານຮ່າງກາຍ ແລະ ຈິດໃຈ. ເຊື່ອບໍ່ແມ່ອອກພໍ່ອອກ? ເຊື່ອບໍ່? ເຊື່ອບໍ່ພະອາຈານ? ຄົນເຮົານີ້ນະ ຄົນລາວນີ້ນະ ຕັ້ງແຕ່ມື້ເກີດຈົນຮອດມື້ຕາຍ ຕິດພັນກັບວັດ. ເຊື່ອບໍ່? ຄັນຜູ້ຍັງນ້ອຍຊິບໍ່ເຊື່ອເນາະ. ພະອາຈານສະໜອງນີ້ເຊື່ອແລ້ວ ຂ້ານ້ອຍນີ້ເຊື່ອແລ້ວ. ເປັນຫຍັງ? ຊິແຕ່ງດອງກໍມາຂໍມື້ ອາຈານເບິ່ງໃຫ້ຫຼານແດ່ ອີນາງມັນຊິແຕ່ງດອງວ່າຊັ້ນ ມື້ໃດດີວ່າຊັ້ນ. ໂອ້ ຊິເອົາຜົວກໍຍັງມາບອກກູຢູ່. ບາດຕັ້ງທ້ອງໄດ້ບາດນີ້ ເຮືອນຂ້າງວັດນັ້ນແຫຼະ ບາດຕັ້ງທ້ອງໄດ້ບາດ ອາຈານ ອີນາງມັນຊິໄປຄອດ ພາຍໃນ 7 ວັນນີ້ ແພດວ່າຄອດໄດ້ ມື້ໃດກໍໄດ້ ໄປມື້ໃດດີວ່າຊັ້ນ. ເອົາ ມຶງຊິມາຖາມກູຫຍັງ? ມຶງເຈັບທ້ອງ ມຶງກໍໄປອອກ. ບໍ່ໄດ້ລາວວ່າ ຢາກໃຫ້ລູກເກີດມື້ດີ ເພິ່ນວ່າ. ໂອ້ ກູຊິຄາເດ້ເນາະບາດນີ້ວ່າ. ຂ້ານ້ອຍກໍໃຊ້ປະຕິພານເດ້ຂ້ານ້ອຍ ຈຽງສຸກຈັນ ຍີ່ເສົາຄານ 38 ທິດພຸດ 49 ຈັນພະຫັດ ອູ້ ໄລ່ຄ່ຳ ຈຽງສຸກຈັນ ສະແດງວ່າວັນສຸກຢ່າໄປ ວັນຈັນໄປ ເປັນວັນຟູວັນຈົມເດ້. ຈຽງສຸກຈັນ ຍີ່ເສົາຄານ ວັນເສົາເປັນວັນຈົມເດືອນຍີ່ ວັນຄານວັນຟູ ໄປວັນຄານເດີ ຂ້ອຍວ່າ. ໄລ່ໄປໄລ່ໄປຮອດວັນພະຫັດເປັນວັນຟູ ໄປວັນພະຫັດເດີ ເຈົ້າຂອງວ່າ. ຕໍ່ມັນອອກວັນພຸດແໝ ແນ່ ຢ່າຊິໄປຝືນໃນຊະຕາມັນເດ້ ເດັກນ້ອຍມັນຈະເກີດມື້ນັ້ນ. ລາວວ່າຊິໄປອອກວັນພະຫັດ ນັດແພດແລ້ວວ່າຊັ້ນ ເຈັບທ້ອງຄືນວັນພຸດວ່າຊັ້ນ ໄປອອກທັນທີເລີຍ. ມີຂ້ານ້ອຍ ອອກໄດ້ ອອກໄດ້ເຮັດຈັ່ງໃດບາດນີ້? ອາຈານ ຕັ້ງຊື່ໃຫ້ແດ່. ເອົາອີກແລ້ວ ກູຄາອີກແລ້ວບາດນີ້ວ່າ. ເປີດຫາໂຫລາສາດເລີຍບາດນີ້ ປຶ້ມໂຫລາສາດເປີດ. ໂອ້ ວັນຄານ ວັນພຸດ ໂອ້ຍ ຮູ້ແລ້ວ ກູບໍ່ຄາບາດນີ້ ຂຽນໃຫ້ເລີຍ. ເຫັນບໍ່? ທ້າວພົມມະຈັນພຸ້ນນະ ໃສ່ຊື່ແໝ ທ້າວບົວສະຫວັນພຸ້ນນະ ປຸ້ຍ ຕາມວັນເຂົາເລີຍແຫຼະ. ຕັ້ງຊື່ໃຫ້ແດ່ວ່າຊັ້ນ ເຫັນບໍ່? ມັນຈະໝູນໄປຈັ່ງຊີ້ເນາະ. ອາຈານບໍ່ສະບາຍ ວັນສິນຜູກແຂນໃຫ້ຫຼານແດ່ ກໍມາຜູກແຂນອີກແລ້ວ. ບໍ່ມີຈັ່ງໃດ ຝ້າຍມັດແຂນຕ້ອງມີເດ້ຂ້ານ້ອຍ ບໍ່ມີນີ້ເສຍປຽບແມ່ອອກ ຕ້ອງມີໄວ້ຕະຫຼອດເດ້ນີ້. ຂະໜາດເດີນທາງຍັງມີນະ ຊິຂຶ້ນຍົນ ອາຈານມີຝ້າຍບໍ່ ເພິ່ນວ່າ ແຮ ອັນໃດເອົາໃຫ້ເພິ່ນອີກໄດ໋ຫັ້ນ. ເອົາ ຕໍ່ໄປມັນຊິຍາວ. ວັດເປັນສະຖານຊາປະນະກິດ ມີບໍ່ງານສົບຢູ່ນີ້? ນັ້ນ ເຫັນບໍ່? ບໍ່ພົ້ນ ຂ້ອຍຍັງວ່າ ບ່ອນເຜົາສົບ ຊາປະນະສະຖານ ບ່ອນເຜົາສົບ. ຕໍ່ໄປ ອັນນັ້ນຄືບົດບາດພະ ບົດບາດວັດ. ຕໍ່ໄປບົດບາດພະສົງ. ໜຶ່ງ ເປັນທີ່ເພິ່ງອັນບໍວອນ ເປັນທີ່ເພິ່ງອັນປະເສີດໃຫ້ກັບອອກຕົນຍາດໂຍມ. ສອງ ສອນທຳມະໃຫ້ກັບອອກຕົນຍາດໂຍມ ຄູບາອາຈານ. ສາມ ນຳພາປະຕິບັດ. ສີ່ ຮ່ວມພັດທະນາ. ຫ້າ ປຶກສາດີ ໃຫ້ຄຳປຶກສາທີ່ດີ. ຫົກ ມີສ່ວນຊ່ວຍເຫຼືອສັງຄົມ. ໜ້າທີ່ບາດນີ້ ໜ້າທີ່ພະສົງ. ໜຶ່ງ ສອນຊາວບ້ານໃຫ້ເວັ້ນຈາກຄວາມຊົ່ວ ຕັ້ງຢູ່ໃນຄວາມດີ. ສອງ ຊ່ວຍເຫຼືອດ້ວຍຄວາມບໍລິສຸດໃຈ. ເຫັນບໍ່? ບໍ່ແມ່ນບໍ່ຊ່ວຍເດ້ຂ້ານ້ອຍ ພະສົງຕ້ອງຊ່ວຍຊາວບ້ານເດ້ອາຈານ. ບໍ່ແມ່ນ ແມ່ອອກພໍ່ອອກບາງຕົນນີ້ ບາງຄົນນີ້ເຂົ້າໃຈວ່າພະອາຈານນີ້ຕ້ອງເອົາຢ່າງດຽວ ບໍ່ແມ່ນໃດ໋. ພະອາຈານບາງອົງນີ້ເຂົ້າໃຈວ່າຕົວເອງເອົາຢ່າງດຽວ ພະເປັນຜູ້ຮັບ ແມ່ອອກເປັນຜູ້ໃຫ້ວ່າຊັ້ນ. ແນວນັ້ນມັນຊິເຂົ້າຂ່າຍໂກຍທະໂຍງເດ້. ຕ້ອງຊ່ວຍເດ້ຂ້ານ້ອຍ ມີຫຍັງເຮົາກໍຊ່ວຍຂ້ານ້ອຍ ຊ່ວຍສັງຄົມ ຊ່ວຍສອນລູກຊາວບ້ານ ຊ່ວຍວັດຖຸປັດໄຈ. ພະພຸດທະເຈົ້າເຮົາບອກໄວ້ໄດ້ຂ້ານ້ອຍເນາະ. ນີ້ ຄົ້ນຄວ້າຫາຄວາມຮູ້ມາສອນຊາວບ້ານ ອ່ານສຶກສາຂ້ານ້ອຍ ຄູບາອາຈານ. ນີ້ ສອນໃຫ້ເຂົ້າໃຈແຈ່ມແຈ້ງ ຢ່າສອນໃຫ້ບົກບົນ. ຕົງໄປເລີຍຂ້ານ້ອຍ ເວົ້າໄປແບບຂ້ານ້ອຍກໍໄດ້ ສອນບອກໄປໂລດວ່າທຳມະຄືແນວນີ້ ຮີດຄອງຄືແບບນີ້. ຕ່າງໄດ້ແມ່ອອກ ຄົນລາວເຮົາສາມຢ່າງເຊື່ອ. ໜຶ່ງ ເຊື່ອຄຳສອນໂດຍແທ້ໃນພຸດທະສາສະໜາ. ສອງ ເຊື່ອໂດຍຮີດຄອງແທ້ໆ ຢ່າງເຊັ່ນ ບຸນກິນຈຽງ ບຸນຕາໂອຍ ບໍ່ກ່ຽວກັບພຸດເລີຍ. ສາມ ເຊື່ອຢູ່ໃນທ່າມກາງ ເຊັ່ນ ຍາຄູເອົາຄຳສອນພະພຸດທະເຈົ້າໄປສູດມຸງຄຸນ ແຕ່ໃນຂະນະດຽວກັນແມ່ອອກກໍແຕ່ງໂອນ້ຳມົນ ຂັນນ້ຳມົນ ເຫັນບໍ່? ເຮົາໃຊ້ຢູ່ສອງຢ່າງນີ້ເນາະ. ຫ້າ ບອກທາງດຳເນີນຊີວິດ ທາງໄປສູ່ສະຫວັນ ສູ່ນິບພານ ເຫັນບໍ່? ອ້າວ ໜ້າທີ່ຊາວບ້ານ ໜ້າທີ່ອອກຕົນຍາດໂຍມ ພະພຸດທະເຈົ້າກໍແບ່ງໃຫ້ຄືກັນຫ້າຢ່າງ. ໜຶ່ງ ເຮັດສິ່ງໃດກໍເຮັດດ້ວຍຄວາມເມດຕາ ດ້ວຍຄວາມຫວັງດີຕໍ່ວັດວາສາສະໜາ ຕໍ່ພະສົງອົງຄະເຈົ້າ ເຫັນບໍ່? ສອງ ເວົ້າສິ່ງໃດກໍເວົ້າດ້ວຍຄວາມເມດຕາ ດ້ວຍຄວາມປາດຖະໜາດີຕໍ່ພະສົງອົງຄະເຈົ້າ. ບາງເທື່ອນີ້ແມ່ໆເຮົາທັງຫຼາຍດຶ້ງວັດຫຼາຍ ມາເຫັນຂີ້ແມວຢູ່ແຈວັດ ມາເຫັນຂີ້ໝາຢູ່ແຈວັດ ເຫັນຂີ້ແມວຢູ່ແຈສາລາ ບັກຈົວນ້ອຍ ມາປັດແມ້ ໂອ້ ບັກຈົວນ້ອຍວ່າຊັ້ນ ເພິ່ນຢາກຮ້າຍແຮງ. ເຄີຍມີ ອາດຕະມາເຄີຍໄປຈົວເນາະ ມາຢູ່ສະພານທອງ ມີແມ່ຜູ້ໜຶ່ງລາວເສຍແລ້ວ ລາວເປັນຍາແມ່ເນາະ ລາວກໍຄ້ຳວັດ ພໍ່ເພິ່ນນັ້ນຊື້ດິນ ພໍ່ເພິ່ນນັ້ນເອົາດິນວັດ ເອົາດິນເພິ່ນນັ້ນ ດິນນາ ດິນຢູ່ດົງຫັ້ນນະ ເຮັດວັດຫັ້ນນະ ເພິ່ນກໍເລີຍອຸປະຖຳຕໍ່ກັນເລີຍ. ລາວມາລາວຈົ່ມໄດ໋ຂ້ານ້ອຍ ໂອ້ຍເນາະ ຈະແມ່ນຊາດອາຈົວນີ້ກໍໄດ້ ສາລາກໍຮົກ ເດີ່ນວັດກໍບໍ່ກວາດ ຄູ່ມື້ ຄູ່ມື້. ບາດລາວປ່ວຍ ຄູບາຈົວວ່າຈັ່ງໃດ? ສາທຸ ມີແຮງຫູ. ຈົວຄູບາຄ່ອຍເວົ້າ ສາທຸ ມີແຮງຫູ ບາດນີ້ເພິ່ນວ່າ ລາວມາບໍ່ໄດ້ວ່າຊັ້ນ. ໂອ້ຍ ແຕ່ທີ່ຊິເຫັນໃຈລາວເນາະ. ເອົາ ຕໍ່ໄປ ເຫັນບໍ່? ນີ້ ບາງເທື່ອອອກບິນບາດເນາະ ໄປ ໄປ ບໍ່ມີໃສ່ດອກມື້ນີ້ວ່າ ໃນສະໄໝພຸດທະການເພິ່ນເວົ້າແນວນັ້ນໃດ໋ ແຕ່ຄູ່ມື້ບໍ່ໄດ້ເວົ້າດອກເນາະ. ມີແຕ່ບອກວ່າ ອາຈານ ແມ່ອອກບໍ່ທັນດອກ ໄປກ່ອນຊະ ເພິ່ນວ່າ. ຍາຄູວ່າ ມື້ໜ້າກໍໄດ້ວ່າຊັ້ນ ຍັງມີຄວາມຫວັງຢູ່ ຍາຄູນັ້ນກໍໄດ້. ຕໍ່ໄປ ຄິດສິ່ງໃດກໍຄິດດ້ວຍຄວາມເມດຕາ ດ້ວຍຄວາມຫວັງດີ. ແມ່ຖ່າຍເອົາແຕ່ໂຕໜັງສືກໍໄດ້ນະ ຮູບບໍ່ຕ້ອງຖ່າຍເນາະ ມັນຊິບໍ່ທັນ. ເອົາໂຕໜັງສື. ຖວາຍການຕ້ອນຮັບດ້ວຍຄວາມຍິນດີ ແລະ ເຕັມໃຈ. ເວລາຄູບາອາຈານໄປເຮືອນໄປຊານກໍຕ້ອນຮັບເນາະ ດ້ວຍຄວາມຍິນດີ. ຢ່າໄປຫຼັບຕາຊັງຍາຄູໄດ໋ ມາຫາດູແທ້ ເອົາແຕ່ຊອງມາໃຫ້ ເປັນຕາຊັງ. ມາຍາມໃດກໍຊອງເຕັມມື. ຍາຄູໄປເອີ້ນ ແມ່ອອກຢູ່ບໍ່ ວ່າຊັ້ນ ອັດປະຕູມິດຈີ່ຢູ່ ຫຼາບເອົາແຕ່ຊອງໄປໃຫ້ ຍາຄູກໍເບິ່ງແດ່ ເຫັນວ່າກໍໄດ້ ເຫັນວ່າເພິ່ນແຜ່ໃຫ້ດູ ແຕ່ວ່າຂົນໄປໃຫ້ຕະຫຼອດ ອາຈານຄຳຫຼ້າກໍໄດ້ ເອົາແຕ່ຊອງໄປໃຫ້ແມ່ອອກ ຊອງຜ້າປ່າເດີແມ່ອອກເດີ ວ່າ ນີ້ ອ້າວ ອຸປະຖຳດ້ວຍປັດໄຈສີ່ ປັດໄຈສີ່ມີຫຍັງ? ໜຶ່ງ ຜ້າຄຸມ ສອງ ອາຫານບິນທະບາດ ສາມ ທີ່ຢູ່ອາໄສເສນາສະນະ ສີ່ ຢາປົວພະຍາດ. ສີ່ອັນນີ້ພະພຸດທະເຈົ້າວ່າພະສົງຄວນແກ່ການບໍລິໂພກ ເອີ້ນວ່າປັດໄຈສີ່ ປັດໄຈແປວ່າສິ່ງອາໄສ ສີ່ປະການ ທີ່ເພິ່ນເອີ້ນວ່າຈະຕຸຫັ້ນນະ ຈະຕຸແປວ່າສີ່ ຈະຕຸປັດໄຈນະ ໝາຍເຖິງປັດໄຈສີ່ຫັ້ນແຫຼະເນາະ. ແມ່ອອກຊິບໍລິຈາກເງິນກໍຢ່າ ໝາຍເຖິງເພິ່ນເອົາເງິນນະໄປແປຮູບເປັນວັດຖຸ ເປັນຜ້າຄຸມ ເປັນອາຫານການກິນ. ເຫັນບໍ່ ໂຄງການບວດເນນຄູ່ມື້ນີ້ ເພິ່ນກໍຈະຄິດມູນຄ່າອອກມາວ່າ ມື້ໜຶ່ງສາມະເນນນ້ອຍກິນເບິດ 10 ລ້ານ ແມ່ອອກໃນໝູ່ບ້ານກໍຈະແຜ່ກັນເອົາເງິນສົດມາໃຫ້ ໃຫ້ແມ່ຄົວໄປອອກຕະຫຼາດເອງ ເພາະວ່າເພິ່ນບໍ່ມີເງື່ອນໄຂທີ່ຈະມາເຮັດ. ນັ້ນກໍຄືແປຮູບຈາກເງິນມາເປັນອາຫານ ກໍເປັນປັດໄຈສີ່ຄືກັນເນາະ. ມາຮອດນີ້ກໍຖືວ່າສົມມາພາຄວນແກ່ການເວລາໃນການບັນຍາຍທຳເນາະ ຂໍໃຊ້ຄຳວ່າບັນຍາຍທຳກໍແລ້ວກັນ ໃຫ້ກັບພໍ່ແມ່ຄູບາອາຈານສະຫະທຳມິກເຂດ 5 ໂດຍມີພະອາຈານສະໜອງ ຄຸນພັກດີ ແລະກໍພະອາຈານຄຳຫຼ້າ ສະຫະທຳມິກເຂດ 6 ເນາະ ໄດ້ມາເປັນປະມຸກປະທານຮ່ວມ ແລະກະມີການທ່ານນາຍບ້ານ ເລຂາພັກບ້ານ ພ້ອມດ້ວຍເຖົ້າແກ່ນາຍໂຮມ ສະຫະພັນແມ່ຍິງ ຜູ້ຊົງຄຸນວຸດທິທຸກທ່ານ ທີ່ໄດ້ສະຫຼະເວລາເຂົ້າຮ່ວມໃນການຮັບຟັງທຳມະ ເສີມສ້າງສະຕິປັນຍາ ຄວາມເຂົ້າໃຈ ໃນບົດບາດພຸດທະສາສະໜາຕໍ່ການພັດທະນາສັງຄົມລາວ. ໃນຫັ້ນມັນຈະມີບົດບາດຂອງວັດ ຕັ້ງແຕ່ອະດີດຈົນເຖິງປັດຈຸບັນ, ບົດບາດຂອງພະສົງ ແລະ ກະໜ້າທີ່ຂອງພະສົງທີ່ມີຕໍ່ຊາວບ້ານ ແລະ ກະໜ້າທີ່ຂອງຊາວບ້ານທີ່ພະພຸດທະເຈົ້າໄດ້ມອບໝາຍໃຫ້ພວກເຮົາບັນດາບໍລິສັດສີ່ ຄື ພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ ທີ່ຈະຈັນໂລງຮັກສາພຸດທະສາສະໜາໃຫ້ມີອາຍຸຍືນຍາວ ຕາບເທົ່າ 5000 ພະວັດສາ ຕາມພຸດທະທຳນາຍ. ໃນທີ່ສຸດນີ້ກໍຂໍອຳນວຍໄຊອວຍພອນໃຫ້ແກ່ຄູບາອາຈານ, ການນຳພາກລັດ, ອອກຕົນຍາດໂຍມທັງຫຼາຍ, ສາທຸຊົນທຸກທ່ານ ໃຫ້ມີແຕ່ຄວາມສຸກກາຍສະບາຍໃຈ, ປະພຶດປະຕິບັດທຳໃຫ້ໄດ້ມັກຜົນນິບພານຕາມບຸນຍາສົມບັດຂອງຕົນຂອງຕົນ, ເຮັດວຽກເຮັດການ, ເຮັດທຸລະກິດກິດຈະການງານໃດໆ ທັງສ່ວນຕົນສ່ວນລວມ ກໍຂໍໃຫ້ໄດ້ຮັບຜົນສຳເລັດ, ສຳເລັດ, ສຳເລັດຕາມຄວາມມາດປາດຖະໜາ ທຸກທິວາລາຕີການ, ທຸກອາດທຸກອົງ, ທຸກທ່ານທຸກຄົນ ຕະຫຼອດໄປເທີ້ນ. ຂໍນະມັດສະການ ແລະ ຈະເລີນພອນ.